ນີ້ເດີພີ່ນ້ອງ ເງິນ 1000 ບາດຂອງແມ່ຄິມເດີ ທີ່ວ່າມອບໃຫ້ທາງອ້າຍປອນນະ ອ້າຍປອນ ໄດ້ຮັບຮຽບຮ້ອຍແລ້ວເນາະ ອ້າຍປອນເນາະ. ເຈົ້າ ສະບາຍດີ. ໂດຍ ມີແຕ່ວ່າໃຫ້ອ້າຍປອນນີ້ ຂອບມຸກຂອບໃຈທາງແມ່ຄິມເພິ່ນ. ໂດຍ ໂດຍ ກໍຂອບມຸກຂອບໃຈທາງແມ່ຝາກເງິນໂອນເງິນມາໃຫ້ເນາະ ຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມໄຂ້ຢ່າໃຫ້ມີ ຢ່າມາໃກ້ເພິ່ນເນາະ ຂໍໃຫ້ເພິ່ນລ່ຳເພິ່ນລວຍ. ເຈົ້າ ສະບາຍດີ. ໂດຍ ພະຍາຍາມເດີ ທາງເອື້ອຍມຸດ ໂດຍ ອັນທາງເອື້ອຍລ່ຳ ທາງເອື້ອຍລ່ຳເດີ ເອົາລອງເບິ່ງ. ຂອບຄຸນເພິ່ນແດ່ເນາະ. ຂອບຄຸນ ຂອບຄຸນ ນົບມືຢູ່ລະນະ ໄວ້ຈັກໜ່ອຍ ມື້ໜ້າມື້ໃນຊື້ເຂົ້າຕົ້ມຂະໜົມມາຕ້ອນນະ. ນົບມືແດ່ ບັກຫຼານລຽນ. ຂອບຄຸນແມ່ທີ່ໃຈດີມາອັນສົ່ງເງິນມາໃຫ້. ກັບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະ ເນາະ ເບິດໝ່ອງສູ່ບ່ອນ ວ່າຈະເປັນພີ່ນ້ອງທາງຝັ່ງລາວເນາະ ກັບສະຫວັດດີພີ່ນ້ອງທາງຝັ່ງໄທເທື່ອໜຶ່ງ ພົບພໍ້ກັບຊ່ອງ YouTube ຂອງວ່າວຽງໄຊໃຈເກີນຮ້ອຍເນາະ ອີກຄືເກົ່າຄືເດີມພີ່ນ້ອງເອີຍ ເຊັ່ນເກົ່າເຊັ່ນເດີມ ເຊັ່ນເກົ່າເຊັ່ນເຄີຍເນາະ ພີ່ນ້ອງເນາະ ພົບພໍ້ກັບຊ່ອງ YouTube ຂອງວ່າວຽງມື້ນີ້ພີ່ນ້ອງເນາະ ມາຕໍ່ອີກ EP ໜຶ່ງ ອີກ EP 2 ເນາະ ພີ່ນ້ອງເນາະ ສຳລັບຄອບຄົວຂອງ ອ້າຍປອນກັບເອື້ອຍລ່ຳເນາະ ພີ່ນ້ອງເນາະ ທີ່ວ່າວຽງໄດ້ມອບເງິນໃຫ້ທາງເພິ່ນໄປແລ້ວ ໃນຂອງແມ່ຈາກອອສເຕຣເລຍເນາະ ພີ່ນ້ອງເນາະ ແລ້ວກໍມາອີກຄລິບນີ້ເນາະ ພີ່ນ້ອງເນາະ ກໍມີຂ່າວດີເຂົ້າອີກ ຄືວ່າແມ່ຢູ່ທາງອັງກິດເນາະ ພີ່ນ້ອງເນາະ ເປັນແມ່ຄິມ ພີ່ນ້ອງເອີຍເນາະ ຜູ້ຈະສ້າງບ້ານສ້າງເຮືອນ ສົມທົບກັນເຮັດເຮືອນຄຸນຕາຄຸນຍາຍເນາະ ພີ່ນ້ອງເນາະ ຈັ່ງໃດກໍໄປຫາທາງເອື້ອຍທັງສອງກັນເລີຍພີ່ນ້ອງ ໄປ. ພີ່ນ້ອງເອີຍເນາະ ນີ້ແຫຼະພີ່ນ້ອງເອີຍເນາະ ເຮືອນຊານລານແປນຂອງເພິ່ນ ນີ້ແຫຼະ ຄືເຫັນນີ້ແຫຼະພີ່ນ້ອງເອີຍເນາະ ຄືວ່າວຽງຖ່າຍໃຫ້ເບິ່ງ ເມື່ອກີ້ນີ້ກໍລ້າງຖ້ວຍຕາກແດດຢູ່ພຸ້ນພີ່ນ້ອງເອີຍເນາະ ລ້າງຖ້ວຍຕາກແດດຢູ່ຫັ້ນ ແລ້ວກໍອັນນີ້ກໍເຮືອນເພິ່ນ ປະຕູເພິ່ນນີ້ກໍສັງກະສີ ດັງເອື້ອເອື້ອຢູ່ລົມພັດພີ່ນ້ອງເອີຍເນາະ ນີ້ແຫຼະເຮືອນລາວເຮັດມານີ້ ຖ້າວ່າແນວໃດກໍເບິ່ງຊົມໄປນຳກັນພີ່ນ້ອງ FC ເນາະ ພີ່ນ້ອງເນາະ ຕອນນີ້ກໍເຮົາຖ່າຍໃຫ້ FC ເບິ່ງພີ່ນ້ອງເອີຍ ພິຈາລະນາເບິ່ງເນາະ ພີ່ນ້ອງເນາະ ນີ້ລົດຈັກເພິ່ນກໍຫ່າງໆ ລົດປ້າຈ້ອຍ ພີ່ນ້ອງ ຢ້ານ FC ເຂົ້າໃຈຜິດ ເອົ້າ ພີ່ນ້ອງເອີຍ ຈັ່ງໃດກໍເຂົ້າໄປຫາເພິ່ນຢູ່ໃນພຸ້ນພີ່ນ້ອງເນາະ ສະບາຍດີອີກເທື່ອໜຶ່ງ. ເຈົ້າ ສະບາຍດີ. ໂດຍ ພີ່ນ້ອງເອີຍເນາະ ມາພົບມາພໍ້ກັບທາງອັນ ອ້າຍປອນເນາະ. ແມ່ນ. ໂດຍ. ກັບທາງເອື້ອຍລ່ຳ ພີ່ນ້ອງເອີຍເນາະ ກໍໄດ້ເຂົ້າມາຖ່າຍຄລິບເພິ່ນ ເຮືອນຊານລານແປນ ກໍຄືເຫັນພີ່ນ້ອງ FC ເນາະ ແມ່ໆ FC ເຮືອນເພິ່ນທີ່ກໍບໍ່ໃຫຍ່ປານໃດ ເຂົ້າມາເບິ່ງມາຊົມເນາະ ພີ່ນ້ອງເນາະ ຈັກແມັດເຮືອນເຈົ້ານີ້? 5 ແມັດ. 5 ແມັດເນາະ. 5 ຄູນເທົ່າໃດ? 5 ຄູນ 6 ບໍ່? ຈຳໄດ້ຢູ່ ປະມານນີ້ແຫຼະ. ໂດຍ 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 ແມ່ນແຫຼະ. ຈະວ່າບໍ່ຮອດຈັກ ບໍ່ຮອດ ບໍ່ຮອດຈຳນາ 4 ຄູນ 6 4 ຄູນ 6. ປະມານ 4 ຄູນ 6 ພີ່ນ້ອງເອີຍ ໂດຍ ໂດຍ ລູກດຽວເບິ່ງນີ້ມັນບໍ່ໄດ້ກວ້າງ ບໍ່ໄດ້ກວ້າງ ເທພື້ນກໍຍັງບໍ່ປານໃດນະ ມັນບໍ່ມີເງິນ. ເອົາຊ່ຳງົບພໍ ເວົ້າງ່າຍໆຊະເນາະ. ໂດຍ ໂດຍ ແມ່ນ. ເທພໍໄດ້ຢູ່. ເຈົ້າຢູ່ບ້ານ ເຈົ້າໃຊ້ຊີວິດຢູ່ບ້ານ ເຈົ້າຫາເງິນແບບໃດເຮັດເຮືອນ ໄດ້ເຮືອນອັນ ໄດ້ອິດໄດ້ບລັອກມາກໍ່? ໄປເຮັດເຕົາຖ່ານເດ້ ແຕ່ກີ້ມັນມີເຕົາຖ່ານຢູ່ນີ້. ເຕົາຖ່ານໃກ້ໆ ເຕົາຖ່ານໃກ້ໆນີ້. ອໍ ບາງຫ້າງນີ້ບໍ່? ໂດຍ ໂດຍ. ອໍ ໄປເຮັດ ເພິ່ນຈ້າງແບບໃດຫັ້ນນະ? ຈ້າງລາຍວັນນີ້ແຫຼະ ມື້ໜຶ່ງລະແສນ. ແລ້ວເກັບອອມມາ. ໂດຍ. ເກັບອອມມາໄດ້ກະໄດ້ຊ່ຳໃດແຫຼະ ໂດຍ ເຮົາພໍຈຸບຕົວໃດແລ້ວຊື້ໄວ້. ໂດຍ ແມ່ນ. ຖືວ່າລາວກໍເກັບເຕີບໜຶ່ງເນາະ. ແມ່ນ ໄດ້ ຖືວ່າອົດທົນ. ຫຼືວ່າຢາກເຮັດຫ້ອງນ້ຳແດ່ ຫຼືວ່າຢາກເຮັດຫ້ອງນ້ຳແດ່ ລູກກໍຍັງນ້ອຍ. ລູກກໍຍັງນ້ອຍຕອນນັ້ນ. ລູກກໍຫາກໍໄປທຳງານປີນີ້ລູກນະ. ໂດຍ ໂດຍ. ຍັງບໍ່ໄດ້ເງິນນຳເພິ່ນຈັກເທື່ອບໍ່? ໄດ້ຢູ່ກໍບໍ່ຫຼາຍ. ອໍ ເພິ່ນໄປໄດ້ຈັກເດືອນແລ້ວ? ເຮັດໄດ້ ເຮັດໄຮ່ເຮັດນານີ້ນະ ພໍໄດ້ຊື້ນ້ຳມັນ. ອໍ ຝາກມາພໍໄດ້ຊື້ນ້ຳເມືອກນ້ຳມັນ. ໂດຍ ເພິ່ນໄປໄດ້ຈັກເດືອນແລ້ວ? ໄປຕັ້ງແຕ່ເດືອນ 4 ເດືອນ 4 ປີກາຍນີ້. ອໍ ໂດຍ ພໍດີຝາກເງິນມາເທື່ອເລັກເທື່ອໜ້ອຍ ພໍຊື້ນ້ຳມັນລົງນາປີທີ່ແລ້ວເນາະ. ແມ່ນ. ອໍ ແບບວ່າພໍ່ແມ່ກໍບໍ່ໄດ້ຫາຫຍັງ ຄັນບໍ່ຄອງເອົາເງິນນຳລູກລະວ່າ. ບໍ່ໄດ້ຫາລະ ຄືແນວນີ້ລະ ຫາຈອກໆແຈກໆ ພໍໄດ້ລ້ຽງລູກຜູ້ນ້ອຍ. ພໍໄດ້ຊື້ຂະໜົມ. ຕອນນີ້ຢູ່ເຮືອນນຳເຈົ້ານີ້ສາມຄົນ? ໂດຍ ແມ່ນ. ອໍ ທັງເບິດທັງມວນນະສີ່ຄົນເນາະ. ໂດຍ ໂດຍ ໂດຍ. ຜູ້ຍິງສອງ ຊາຍສອງ. ໂດຍ. ນີ້ກໍຂັດຢາກໄດ້ລົດຖີບ ບໍ່ມີແລ້ວເງິນ. ໄປໂຮງຮຽນນະບໍ່? ໄປໂຮງຮຽນນະ. ຮຽນຫ້ອງໃດ? ຮຽນຢູ່ ປ.2. ອໍ ປ.1 ປ.1 ບໍ່? ປ.1 ເນາະ ຜູ້ອ້າຍຢູ່ ປ.3 ຜູ້ອ້າຍນະ. ຂັດຢາກໄດ້ລົດຖີບ ບໍ່ມີເງິນພໍ່. ຢູ່ໃສໂຮງຮຽນຢູ່ໃສ? ຢູ່ບ້ານເຊີງແສງ. ຢູ່ເທິງ ອອກທາງໃຫຍ່ບໍ່? ໂດຍ ໂດຍ ແມ່ນ. ອໍ ຢ້ານໄດ໋ຂີ່ລົດຖີບ ໂດຍ ໄປທາງ ຕ້ອງອັນນັ້ນໄດ໋ ເພາະວ່າມັນທາງໃຫຍ່ ຢ້ານລົດ. ໂດຍ. ຕ້ອງລະມັດລະວັງ. ມາຮອດຍາມໄຮ່ຍາມນາໄດ້ເຮັດໄຮ່ເຮັດນາເນາະ. ໂດຍ. ໃຄແຕ່ວ່າມີລົດໄຖເຮັດເນາະ. ໂດຍ ໂດຍ. ລົດໄຖກໍລົດໄຖເພິ່ນນັ້ນແຫຼະ. ລົດໄຖກໍລົດໄຖເພິ່ນນັ້ນແຫຼະ ບໍ່ລົດໄຖຕົວເອງ. ອໍ ລົດໄຖພໍ່ເຖົ້າ. ໂດຍ. ລົດໄຖພໍ່ເຖົ້າ. ອໍ ຕົວເອງຍັງບໍ່ມີຫຍັງເດ້ ເຈົ້າຍັງບໍ່ໄດ້ມີເນາະ. ໂດຍ ໂດຍ ບໍ່ມີຫຍັງ. ເພາະວ່າເພິ່ນມີແຫຼະ ເພາະນັ້ນແຫຼະ ເຮົາເຮັດແນວໃດກໍເຂົ້ານ້ຳໃຫ້ເພິ່ນກິນຢູ່ແລ້ວເນາະ. ໂດຍ. ທາງລາວກໍບໍ່ໄດ້ອັນນັ້ນຢູ່ແລ້ວ. ແມ່ນ. ເອື້ອຍນ້ອງນີ້ ມີແຕ່ເຈົ້າກັບຫຼັງນີ້ບໍ່? ຢູ່ໃສອີກບັດນີ້ ຄືວ່າລູກເຈັດຄົນ? ລູກເຈັດຄົນ ກໍຜູ້ໜຶ່ງກໍແບບວ່າເພິ່ນຮ້າຍ ເພິ່ນຮ້າຍແລ້ວ ຄືນ້ອງນີ້ແຫຼະ ບໍ່ຫັນມາເຮືອນ ບໍ່ຫັນມາເຮືອນ ໄປເລີຍ. ອໍ ຜູ້ໃດຢູ່ໃຕ້ຢູ່ນະ. ອໍ ໄປແລ້ວກໍບໍ່ກ້າກັບມາ ຜູ້ຊາຍນະ. ອໍ ແລ້ວກໍບໍ່ໄດ້ຮູ້ຂ່າວຂ່າວ ບໍ່ໄດ້ຮູ້ຂ່າວເລີຍ ຢູ່ກຸງເທບ. ເອື້ອຍເພິ່ນນີ້ຢູ່ກຸງເທບ ແມ່ຍິງນະ. ອໍ ກໍເບິດຊ່ຳນີ້ເນາະ ອັນເວົ້າງ່າຍໆວ່າຊ່ຳເຫັນນີ້ຢູ່ບ້ານນີ້ເນາະ. ໂດຍ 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 ແມ່ນ. ຊ່ຳເຫັນກັບຜູ້ຢູ່ເຮືອນຫັ້ນເນາະ. ໂດຍ. ຄັນອ້າຍຜູ້ໜຶ່ງກໍມັນບໍ່ມີຄອບຄົວເຮືອນຊານນະ ແລ້ວກໍກິນນຳຜູ້ນັ້ນກິນນຳຜູ້ນີ້. ໂດຍ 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 ຄືອັນໃນຄວາມຄິດຊຸມເຈົ້ານີ້ ຄິດ ເລື່ອງມັນເກີດຂຶ້ນແບບນີ້ແລ້ວ ຄິດວ່າລາວຊິອັນນັ້ນຢູ່ບໍ່? ເຊົາຢູ່ບໍ່? ຄືທາງເອື້ອຍມົດນີ້ ຕາມທີ່ຊຸມເຈົ້າສັງເກດເບິ່ງສອງສາມມື້ ຕາມໃຈມັນໄປແລ້ວ. ຮະ? ຄິດວ່າຊິເຊົາຢູ່ ຂ້ອຍ ເຂົາກໍບອກຢູ່ໄດ໋. ຊິເຊົາຢູ່ດອກ ຂ້ອຍເບິ່ງ. ຂ້ອຍວ່າຊັ້ນ ຂ້ອຍເຊື່ອວ່າເຊື່ອບໍ່ໄດ້ດອກຄົນ. ບໍ່ເຊື່ອ ບໍ່ເຊື່ອກໍເວົ້າແນວນີ້ແຫຼະ ໃຈຂອງຂ້ອຍໄດ໋. ຖ້າວ່າເຈົ້າເຮັດຄືເກົ່າແລ້ວບໍ່ມີຜູ້ຊ່ອຍເຈົ້າໄດ໋. ຂ້ອຍເວົ້າແນວນີ້ ແມ່ນໆ ເພິ່ນຢ່າແລ້ວໄດ໋. ແນວນັ້ນ ມັນຈຳຄຳທີ່ເຮົາເວົ້າໄປ ແນວນັ້ນນະ ຂ້ອຍວ່າ ແຕ່ມັນໄປທາງອື່ນນີ້ນະ ແຕ່ບໍ່ໄດ້ກິນ ແຕ່ ບໍ່ ແຕ່ກີ້ ເວົ້າງ່າຍໆວ່າແຕ່ກີ້ລາວຍັງບໍ່ມີຜົວແບບນີ້ເນາະ. ໂດຍ. ຕອນລາວເມົາແຕ່ກີ້ຫັ້ນນະ ມີບໍ່ຊະ? ບໍ່ມີ. ຕອນເມົາ ບໍ່ມີໄດ໋ ບໍ່ມີໄດ໋ ຍັງບໍ່ໄດ້ກິນໄດ໋ຕອນນັ້ນ. ບໍ່ແລ້ວ ຕອນເມົາລຸ້ນກ່ອນຫັ້ນນະ. ຕອນເມົາລຸ້ນກ່ອນທີ່ພໍ່ເຖົ້າຮ້າຍ ລຸ້ນຜູກໂຊະ ຫ້າເທື່ອ ຫົກເທື່ອ ຍັງບໍ່ໄດ້ຜົວເລີຍ. ຍັງບໍ່ໄດ້ຜົວລະວະ? ຍັງ. ຍັງບໍ່ໄດ້ຄົບກັບລາວ ຍັງບໍ່ໄດ້ຄົບກັບລາວ. ອໍ ແຕ່ວ່າມັນປ່ວງຢູ່ຜູ້ດຽວມັນ. ຄ່ຳໃຊ້ນອນຫັ້ນ. ມີແຕ່ທາງພີ່ອ້າຍນີ້ໄປນຳເອົາກັບແມ່ເຖົ້າ. ໂດຍ ໂດຍ ແມ່ນ. ໄປ ໄປ ແມ່ເຖົ້າພາໄປແລ້ວກໍໄປເລີຍ ກິນບໍ່ໄດ້ແລ້ວຂ້ອຍກໍໄປເອົາ. ເອົາເມົາມາແລ້ວກໍຫ້ອງໝໍນີ້ໄປເອົາຢູ່ເລີຍ. ກໍໄດ້ໝໍນີ້ໄປ ຂ້ອຍບໍ່ຢາກໄປເລີຍ ຂ້ອຍກໍຢ້ານຜິດເພິ່ນ. ເຈົ້າລາ ລາວເຄີຍລາເຈົ້າຢູ່ບໍ່? ໂອ້ຍ ດ່າ ດ່າ ບໍ່ໄດ້ຖືສາ. ຄື ລາວດ່າໄດ໋. ແມ່ເຖົ້າກໍຍັງດ່າ ຂ້ອຍບໍ່ໄດ້ຖືສາເດ້. ຄືອັນ ແມ່ນ ຊຸມເຮົານີ້ແຫຼະເນາະ. ໂດຍ. ບາງເທື່ອບາດລາວເມົາລາວຍັງລະລາຮາໄປເບິດເນາະ. ໂດຍ ໂດຍ ຄົນເມົາແບບນີ້ແຫຼະ ເພິ່ນເວົ້າຢູ່ ຄືຄົນບ້າຢ່າຊາຄົນເມົາ ແຕ່ວ່າມື້ໃດມື້ໜຶ່ງລາວສະຕິລາວໄດ້ ຫຼືວ່າລາວຄິດໄດ້ ຫຼືວ່າອາຍຸຫຼາຍແລ້ວ ຄິດໄດ້ວ່າເຈົ້າຂອງເຖົ້າແລ້ວ ຈັ່ງຊັ້ນຈັ່ງຊີ້ ບາງເທື່ອບາງທີເນາະ ລົດຜ່ອນລົງ ຄັນເປັນໄປໄດ້ຄືເຮົາບອກລາວຫັ້ນແຫຼະ. ໂດຍ. ພາກັນຢາຮອດຢາສູບ ເຮົາວ່າມັນຈັ່ງຊິບໍ່ນັ້ນ ເອົາຫ້ວຍໆໄປໄດ້ ມັນຊິເຮັດໃຫ້ເຮົາຄິດເດ້ ຖ້າວ່າເຮົາຍັງໄດ້ກິນອັນນັ້ນແດ່ອັນນີ້ແດ່ ບາງເທື່ອບາງທີ ເຈົ້າສູບຢາຢູ່ບໍ່ເຈົ້າ? ສູບຢູ່ກໍບໍ່ຫຼາຍ. ຂ້ອຍອອກໄດ້ 2 ເດືອນແລ້ວ ຂ້ອຍຢາກຄິດຢາກສູບອີກ ຂ້ອຍສູບ. ຫາກແຕ່ວ່າບໍ່ໄດ້ຊາດຫຶມຄືເຂົາປະຈອຍເນາະ. ບໍ່ ບໍ່ ລາວວ່າຕິດຕໍ່ ຕິດຕໍ່ຕະຫຼອດ. ໂອ້ ຂ້ອຍອອກໄດ້ 2 ເດືອນແລ້ວ ຢາ ເພາະເຮົາກໍມາສູບນີ້ ສູບເບິ່ງ ຄິດຢາກສູບນະ ອອກເທື່ອລະໜ້ອຍແຫຼະ ໃຫ້ອອກບາດດຽວນະ ອອກບໍ່ໄດ້. ແມ່ນແລ້ວ ມັນຢາກຢູ່ ມັນອັນນັ້ນຢູ່ເນາະ. ໂດຍ. ກ່ອນຊິອອກນະ ບໍ່ສຳບາຍ ບໍ່ສະບາຍ ເປັນໄຂ້ ຈະອອກບໍ່ໄດ້ດອກ. ອໍ ຄິວລີ ໂອ້ ຈົນຈະຮາກ ເຈັບຫົວ. ຄິວຢາສູບນີ້ບໍ່? ໂດຍ ໂດຍ. ເປັນໄຂ້ ເລີຍອອກຊະ 2 ເດືອນ 3 ເດືອນພຸ້ນແຫຼະ. ຮອດໄດ້ 3 ເດືອນ. 3 ເດືອນ. ໂດຍ. ສົມມຸດວ່າ ຄຳວ່າມີທາງ FC ຫຼືວ່າທາງຜູ້ຫຼັກຜູ້ໃຫຍ່ເນາະ ຄືເຮົາ ໂດຍ ຊຸມເຮົາເຂົ້າມາຖ່າຍເຈົ້າແບບນີ້ ກໍສົມມຸດວ່າມີທາງ FC ຜູ້ຫຼັກຜູ້ໃຫຍ່ເພິ່ນຢາກຕໍ່ເຕີມນູ້ນນັ້ນນີ້ໃຫ້ ຫຼືວ່າເຮັດບັ້ງລ້າງຖ້ວຍລ້າງບ່ວງໃຫ້ເກາະອອກໄປຈັກເລັກຈັກໜ້ອຍ ມັນຍັງນີ້ນີ້ ເຈົ້າເຮັດໄດ້ຢູ່ບໍ່? ໄດ້ ວ່າເພິ່ນຊື້ອັນ ເຮັດໄດ້ ອຸປະກອນມາຫຍັງໃຫ້ນະ. ແມ່ນ ເພິ່ນຊື້ເຄື່ອງຊື້ຂອງໃຫ້ ເຮັດໄດ້ເນາະ. ໂດຍ. ອັນນີ້ເຮົາກໍຖາມເຜື່ອໄວ້ເນາະ. ໂດຍ. ວ່າຄືເຫັນຫັ້ນແຫຼະ ເອື້ອຍລາວລ້າງຖ້ວຍກໍລ້າງ ຕາກແດດຫັ້ນນະ ຍາມຝົນມັນວ່າແຂ່ງຝົນລ້າງວ່າ. ໂດຍ. ມັນບໍ່ມີ. ຍັງນະ ຂຶ້ນມາບໍ່? ຂຶ້ນມາບໍ່ລະ? ມາ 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 ເອົາກັບໄມ້ໃຊ່ນີ້ ຮະ? ກັບນີ້. ອ່ະ ໄປທາງຫຼັງມາຈອຍ ໄປ ອ່ະ ໄປພຸ້ນກໍໄດ້. ນັ່ງລົງລູກ ນັ່ງລົງ. ເວົ້າງ່າຍໆ ແຕ່ອັນນີ້ກໍຍັງເຮັດເອງເນາະ. ໂດຍ ໂດຍ. ບໍ່ໄດ້ຈ້າງໃຜ. ໂດຍ. ແຕ່ອັນນີ້ກໍຍັງເຮັດເອງ ເຮັດພໍຢູ່ນະພີ່ນ້ອງ. ໂດຍ ເຮົາບໍ່ໄດ້ຫາວ່າ ຢາມັນເຮັດເອງ ຫາຄວາມງາມຄວາມຫຍັງດອກ ເຮັດພໍຢູ່ໄດ້. ຝົນຕົກນີ້ກໍສາດເຂົ້າເບິດແຫຼະ ມັນບໍ່ມີແນວຕໍ່ອອກເດ້ນີ້ກໍໄດ້ ເບື້ອງນີ້ເນາະ. ໂດຍ ໂດຍ ສັງກະສີບໍ່ມີ ວ່າຄອນມັນກໍສັ້ນເນາະ. ໂດຍ. ມາເບິ່ງຄອນສັ້ນນະ ແຜ່ນລຽບເຈົ້າກໍມັນບໍ່ແຈກ ໂດຍ ບໍ່ຫຍັງ ນະ ເຖິງຫົວກັນ ສາດເບິດເລີຍ ຍາມຝົນນະ ຫາເອົາຜ້າຈິກເອົາເດ້. ໂດຍ ນ້ຳໄຫຼເຂົ້າມາເດ້. ເອົາອອກໄປໜ້ອຍເດີ. ຖືວ່າອັນນັ້ນຢູ່ພີ່ນ້ອງ ຖືວ່າຊ່ອຍເນາະ ຊ່ອຍຕັ້ງແຕ່ເຂົາເຈົ້າມາແລ້ວ ແບບວ່າມ້າງຖຽງມ້າງຫຍັງ ຊ່ອຍທຸກ ເລີ່ມຊ່ອຍເລີຍ. ຖ້າວ່າສົມມຸດວ່າບໍ່ມີ ບໍ່ວຽງຄິດໄວ້ໃນຫົວເລີຍ ຖ້າວ່າບໍ່ມີອັນທາງລຸງນີ້ ເນາະ ລຸງ ຢ້ານ ຂ້ອຍວ່າຍັງຢ້ານບໍ່ໄດ້ມ້າງຖຽງ. ໂດຍ. ຕາມຂ້ອຍຄິດເດ້ ຕາມເຮົາເບິ່ງໄດ໋ເອື້ອຍ. ໂດຍ. ຕາມເຮົາເບິ່ງແບບຊຸມລາວຫັ້ນນະ ເພາະວ່າເຮົາ ຍັງເທື່ອເຮົາແນະນຳນູ້ນນີ້ມີຫຍັງ ລາວກໍແບບ ຜົວກໍແບບລາວບໍ່ຄ່ອຍເວົ້າຄ່ອຍນັ້ນ ລາວບໍ່ຄ່ອຍຫຍັງອັນນັ້ນ ຕ້ອງມີຜູ້ພາເຮັດ. ໂດຍ. ລາວຍັງເຮັດໄດ້ ລາວຍັງເຮັດຫັ້ນນະ. ຕາມເຮົາເບິ່ງ ກໍຊິຜິດຊິຖືກກະ ໂດຍ. ມາຢູ່ນຳຊຸມເຈົ້າ ກໍຊຸມເຈົ້າຊິຮູ້ແຫຼະບາດນີ້ເນາະ. ຄຸ້ມນັ້ນ ມີແຕ່ວ່າພະຍາຍາມບອກລາວໃຫ້ລາວປ່ຽນແປງຫັ້ນແຫຼະ. ໂດຍ ໂດຍ. ທີ່ທາງພໍ່ຈ້ອຍກໍນອກຈາກອັນເມຍບອກລາງເທື່ອເນາະ ເມຍບໍ່ບອກລາວກໍວຽກວ່າໃຫ້ເຮັດວຽກຢູ່ແຖວໃນເມືອງ ວ່າລາວບໍ່ຖະໜັດ. ໂດຍ. ໃຫ້ມາເຮັດຢູ່ແຖວນີ້ ເຮັດຖ່ານເຮັດຫຍັງນະ ຢູ່ ໃນເມືອງ ບັດຫ້ອງເຊົ່າເຂົາຊື້ ຢູ່ພີ້ກໍຊື້ກິນໄຄແດ່. ໂດຍ. ຫ້ອງບໍ່ໄດ້ເຊົ່າ ປຸກຕູບຢູ່. ໂດຍ. ຄືຂ້ອຍເວົ້າແຫຼະ ເພິ່ນມີຈັກກໍໄປຫາຕັດເອົາໄມ້ແຫຼະ ເຂົາໃຫ້ຢູ່ໄມ້ ຫາຂໍຊື້ເອົາຫັ້ນແຫຼະ. ຍ່າງນຳບໍ່ມີຈັກ. ໂດຍ. ຂ້ອຍກໍບໍ່ມີ ເຫັນແລ້ວ ຟັງເບິ່ງ ເວົ້າບໍ່ໄດ້ດອກ ສ່ຳຈັກນະ ຄຳວ່າອັນນັ້ນເນາະ. ແມ່ນ. ແມ່ນວ່າ FC ເພິ່ນເບິ່ງ ກໍເບິ່ງຄວາມຂະຫຍັນ ຫຼືວ່າຄົນທີ່ຢາກໄດ້ ຄົນທີ່ຢາກເຮັດອີ່ຫຼີນະ ເນາະ ເພິ່ນພ້ອມຈະຊັບພອດ ຫຼືວ່າເພິ່ນພ້ອມຈະຊ່ວຍ. ໂດຍ. ຖ້າມັນເປັນຈິງເປັນຈັງ ຊື້ໃຫ້ແລ້ວລົ້ມເຫຼວ ນູ້ນນັ້ນນີ້. ໂດຍ. ຈັກກໍໄປຂາຍ ຄືເຮົາເຄີຍຊື້ໃຫ້ເຂົາ ບໍ່ຂາຍດອກ ແມ່ນ. ສາວໃບບໍ່ເທີດ ບໍ່ພໍສອງມື້. ແມ່ນ. ເອົາໄປຂາຍ 700,000 ຊື້ຈັກໃຫ້ ໂອ້ ເນາະ 3 ລ້ານ. ໂດຍ. ໄປຂາຍ 700,000. ອາຊີບທີ່ເຮົາຂາຍຢູ່ແລ້ວເນາະ. ມັນ ໂດຍ ແບບຊັ້ນນະ ເພິ່ນຜິດຫວັງ. ໂດຍ. ແລ້ວກໍ ບໍ່ເຮັດດອກແນວນັ້ນເນາະ ໄດ້ແຮ່ງດີໃຈ. ຕ້ອງອັນນັ້ນ ຫຼືວ່າ ເບິ່ງໄປເນາະ. ໂດຍ. ເບິ່ງໄປພີ່ນ້ອງເອີຍເນາະ. ເບິ່ງໄປເລື້ອຍໆ ມັນບໍ່ແມ່ນການທີ່ວ່າເຮົາຖ່າຍຄລິບນີ້ກໍເຮົາກໍແຈ້ງໃຫ້ຊຸມເຈົ້າຮັບຮູ້ເລີຍ ບໍ່ແມ່ນວ່າເຂົ້າມາປຶບແຫຼະ ຊິໄດ້ຜູ້ ຊິໄດ້ນູ້ນໄດ້ນີ້ໂລດນີ້. ແມ່ນໆ ມັນເປັນໄປບໍ່ໄດ້ ມັນ ໂດຍ ຍາກທີ່ສຸດອະດີໄດ໋. ຄຳວ່າບໍ່ສຸດໆອະດີ ສຳລັບໂຕຊຸມເຮົາເບິ່ງ ແລ້ວກໍຄຸຍກັນກັບຜູ້ຫຼັກຜູ້ໃຫຍ່ ຄຳວ່າບໍ່ຈິງຈັງອະດີກໍອາດຈະບໍ່ໄດ້ ຖືວ່າເຮົາບໍ່ມີບຸນຕໍ່ກັນ. ໂດຍ. ອັນນີ້ມັນກໍຂຶ້ນຢູ່ກັບບຸນວາສະໜາ. ໂດຍ. ຄືເຮົາເປັນສະພານບຸນນີ້ ບາງເທື່ອບາງທີນີ້ ແຕ່ວ່າເຮົາເຫັນນີ້ ບາງເທື່ອເຮົາກໍຢາກໃຫ້ດູ ແຕ່ວ່າບັດເບິ່ງໄປເບິ່ງມາແລ້ວ ມັນບໍ່ສົມຄວນ ຫຼືວ່າບໍ່ເຫັນດີເຫັນງາມ ກໍເຮົາກໍບໍ່ຢາກແນະນຳໃຫ້ຜູ້ໃຫຍ່ຊ່ວຍເນາະ. ໂດຍ. ຢ້ານເພິ່ນເສຍໃຈນຳຫຼັງ. ໂດຍ. ເວົ້າງ່າຍໆຊະ ຄືເຮົາເຄີຍບອກທາງເຂົາອ້າຍຈ່ອຍ ທາງເຂົາອັນເອື້ອຍມົດ ແມ່ນຫຍັງນີ້ແຫຼະ ກະວ່າຖ້າຊຸມເຈົ້າຮັບເງິນເພິ່ນໄປແລ້ວ ຊິເຮັດແນວໃດໃຫ້ມັນອອກດອກອອກຜົນ ຕັ້ງແຕ່ເພິ່ນຍັງຢູ່ປ່າອ້ອຍ ເຮົາກໍບອກຢູ່ ແນະນຳແນວນັ້ນນີ້ ຕອນແລກເຮົາກໍໃຫ້ເລືອກ ຈະຂາຍເສື້ອຜ້າຢູ່ໃນເມືອງບໍ່ ຊິລົງທຶນໃຫ້ ຊິເຮັດຫຍັງ ເຮັດຫຍັງ ໃຫ້ເຮັດເບິດທຸກຢ່າງ ໃຫ້ຊຸມເຈົ້າເລືອກເອົາ ແຕ່ເຮົາຊິລົງທຶນໃຫ້ ເຮົາເຄີຍຍື່ນຂໍ້ສະເໜີໃຫ້ເພິ່ນຫຼາຍຢ່າງ ແຕ່ເພິ່ນໄດ້ຢາກ ພໍ່ຈ່ອຍລາວວ່າລາວສູ້ບໍ່ໄດ້ໃນທາງໃນເມືອງ ລາວເລີຍເລືອກເອົາອັນວ່າຊື້ໄກ່ຊື້ຫຍັງ ແລ້ວວ່າໄປບໍ່ໄດ້ ລາວຍັງບໍ່ໄດ້ເຮັດຊ້ຳ ລາວໄປບໍ່ໄດ້ກ່ອນ ຍັງບໍ່ໄດ້ເຮັດ ຍັງບໍ່ໄດ້ຊື້ໂຕໄກ່ຊ້ຳ. ຍັງບໍ່ໄດ້ຊື້ໂຕໄກ່ນີ້ ອັນນີ້ເຮົາ ເງິນກະເງິນເພິ່ນ ແລ້ວກະມັນບໍ່ແມ່ນເງິນເຮົາຈົກໃນຖົງອອກໄປຊື້ ແຕ່ເຈົ້າຍັງບໍ່ໄດ້ເຮັດ ເຈົ້າວ່າບໍ່ໄດ້ແຫຼະ ລຸກທຶນລຸກຫຍັງແຫຼະ ອັນນີ້ຄືວ່າມັນເປັນການທໍ້ຖອຍຂອງເຮົາ. ໂດຍ ໂດຍ. ແພງກໍໄປຊື້ໄປກ່ອນເນາະ. ແມ່ນ ເຮົາຕ້ອງເຮັດໄດ້ ເຮົາຮຽນຮູ້ເນາະ ໃໝ່ໆ. ໂດຍໆ ມັນຍັງເຮັດປຶບແລ້ວຊິໄດ້ໂລດ ມັນບໍ່ໄດ້. ຂ້ອຍກໍໄປຖາມໃຫ້ມື້ນັ້ນ ເຂົາຂາຍກໍຈະຂາຍເປັນໂລ ໂລລະ 70-80 ຫັ້ນນະ. ອັນນີ້ນະ. ປະຕູປະຕ່າງກໍຍັງອັນສັງກະສີຢູ່ເນາະ. ໂດຍ. ຕ່ຳເຕັມຕ່ຳຢູ່ພີ່ນ້ອງເອີຍ. ນີ້ແຫຼະ ຄືອັນນັ້ນແຫຼະ ທາງລາວກໍເຮັດໄຮ່ເຮັດນາ ເຮັດພໍຢູ່ພໍກິນ ບໍ່ໄດ້ວ່າໄລ່ຄ່ຳໄລ່ຂາຍເນາະ. ໂດຍ ໂດຍ ບໍ່ໄດ້ຂາຍ. ບໍ່ໄດ້ຂາຍໄດ້ຫຍັງ ກໍບໍ່ກຸ້ມກິນປານໃດ ຊື້ກິນ. ຊື້ບໍ່? ໂດຍ ໂດຍ ໂດຍ. 60 ສອບ ຄື 60 ສອບ ຄືຊິ ເປັນໄດ້ ບໍ່ກຸ້ມໄດ໋. ບໍ່ຮອດບໍ່ 60? ໂດຍ ໂດຍ ບໍ່ກຸ້ມ. ອໍ ໃສ່ປຸຍອັນຈັກສອບ? ໃສ່ກໍບໍ່ຫຼາຍ ກໍບໍ່ມີເງິນຊື້ ໄດ້ໃສ່ປຸຍຈັກສອບ? ມັນບໍ່ມີປຸຍຫຼາຍ. ສີ່ສອບຫຼືຫ້າສອບ? ສີ່ສອບ. ສີ່ສອບ. ອໍ ໃສ່ມັນ ສີ່ສອບ ປຸຍບໍ່ພໍມັນເນາະ. ໂດຍ. ມັນບໍ່ໄດ້. ອ້າຍຜູ້ອັນປຸຍພໍເຂົາໄດ້ 100 ປາຍ 110 ສອບ. ອໍ ຖ້າເຂົາເຮັດຫຼາຍກວ່າ. ອໍ ໂດຍ ໂດຍ ໂດຍ. ເວົ້າງ່າຍໆວ່າເຮັດນາຂອງພູດເຖົ້າພໍ່ນີ້ ຂອງຕາຂອງຍາຍນີ້ ມີແຕ່ເຈົ້າກັບອ້າຍນີ້. ໂດຍ. ຄົນອື່ນບໍ່ໄດ້ມີເນາະ? ບໍ່ມີ. ເຂົາບໍ່ມີຄອບມີຄົວແລ້ວ ເຂົາກໍບໍ່ໄດ້ມາເຮັດ. ຂ້ອຍເພິ່ນບໍ່ມີລູກ. ບັດນີ້ສົມມຸດວ່າທາງເຂົາເອື້ອຍມຸດມານີ້ ຊິແບ່ງໄປແບບໃດອີກ ບັດໃຫ້ເຮັດ? ສົມມຸດວ່າເຂົາມາເຮັດນີ້ກໍ ຄັນເຂົາຈະເຮັດກໍ ເຂົາກໍຕ້ອງແບ່ງໃຫ້ເຂົາ. ອໍ ແບ່ງເປັນເຂດເປັນເຂດເນາະ. ໂດຍ. ວ່າສູເຮັດ ແບ່ງໃຫ້ເຮັດນາຊື່ ບໍ່ໄດ້ແບ່ງໃຫ້ເລີຍເນາະ. ໂດຍ. ຄືທາງພໍ່ໃຫຍ່ລາວເວົ້າຫັ້ນແຫຼະ. ແມ່ນໆ. ບໍ່ໄດ້ແບ່ງໃຫ້ເລີຍ ມີແຕ່ແບ່ງໃຫ້ເຮັດກິນ ແລ້ວກະຄຳວ່າລາວເບິດກະສີເມືອໃຫ້ລາວກິນ. ໂດຍ. ໂດຍ ໂດຍເນາະພີ່ນ້ອງ ອັນນີ້ກໍຄືວ່າເນາະ ໄດ້ສຳພາດອີກຄລິບນີ້ກໍຄືໄດ້ເຂົ້າໃຈ ແລ້ວກະນູ່ນນັ້ນນີ້ຫຼາຍຢ່າງໃນທາງອັນຄອບຄົວຂອງທາງລຸງປອນນີ້ກັບທາງເອື້ອຍລ້ຳເນາະ ເພິ່ນເນາະ. ແມ່ນໆ. ກໍຄືວ່າມີແມ່ຄິມເນາະ. ໂດຍ. ແມ່ຄິມຢູ່ທາງອັນອັງກິດ ຜູ້ເພິ່ນຈະເຮັດເຮືອນຄືເກົ່າ. ໂດຍ. ເພາະວ່າເຮັດເຮືອນຄຸນຕາຄຸນຍາຍນີ້ອາດຊິມີສອງຄົນເນາະ ເພິ່ນເນາະ. ໂດຍ. ທີ່ວ່າໃຫ້ບ່າວວຽງເຂົ້າມາຕັ້ງແຕ່ມື້ວານນີ້ແຫຼະ. ບໍ່ໄດ້ ເພິ່ນໃຫ້ບ່າວວຽງເຂົ້າມາອັນບອກທາງລຸງປອນນີ້. ໂດຍ. ໄປເຄຍພື້ນທີ່ ເຄຍພື້ນທີ່ໃນນັ້ນແຫຼະ ໃນບ້ານບ່ອນທີ່ເຮັດນັ້ນແຫຼະ ຫຼືວ່າໄປເກັບໄປກວດ ແລ້ວກໍໃຫ້ເອົາຕໍໄມ້ນຳຫັ້ນອອກ ເພິ່ນວ່າ. ໂດຍ ໂດຍ ໂດຍ. ໃຫ້ເອົາຕໍໄມ້ນຳອັນນຳເດີ່ນບ້ານຫັ້ນອອກ. ຕໍມ່ວງເນາະ. ແມ່ນ ມີຕໍແຖວຫວ່າງຊິຕັ້ງເຮືອນຫັ້ນແຫຼະ. ໂດຍ. ແຖວຫວ່າງຊຸມເຈົ້າເຄຍຫັ້ນແຫຼະ. ໂດຍ. ໃຫ້ເອົາຕໍໄມ້ນຳຫັ້ນອອກ ແລ້ວກະເພິ່ນມີລາງວັນໃຫ້ຢູ່ມື້ນີ້ ເພິ່ນມີລາງວັນໃຫ້ເຈົ້າຢູ່. ມີລາງວັນໃຫ້. ແລ້ວກະໃຫ້ເຮົາເອີ້ນເຈົ້າມາຖ່າຍຄລິບຢູ່ເຮືອນເຈົ້າ. ໂດຍ. ມີລາງວັນໃຫ້ຢູ່ ມີແຕ່ວ່າເຈົ້າໝັ່ນທຳຄວາມດີໄວ້. ແມ່ນ. ໝັ່ນທຳຄວາມດີໄວ້ ກໍບໍ່ຕ້ອງຄິດວ່າເພິ່ນມາເຂົ້າມານູ່ນນັ້ນນີ້ ວ່າຊິໄດ້ເງິນໄດ້ຄຳໂລດ ອັນນີ້ເຮົາເວົ້າອອກຄລິບເລີຍ. ແມ່ນ. ໂດຍ ໂດຍ. ເວົ້າໃຫ້ FC ຮັບຮູ້ເລີຍ ຄືວ່າເຮົານີ້ເຂົ້າມານີ້ ບໍ່ໄດ້ສ້າງຄອນເທັນ ແລະກໍບໍ່ໄດ້ນັ້ນ ເຮົາຖ່າຍຊີວິດຈິງຂອງຊຸມເຈົ້າ. ໂດຍ. ຖ່າຍໃຫ້ຊຸມເຈົ້າເບິ່ງເລີຍ ແລ້ວກະຊຸມເຈົ້າໃນໂທລະສັບເບິ່ງເນາະ. ແມ່ນ. ແບບວ່າບໍ່ໄດ້ສ້າງຄອນເທັນ ບໍ່ໄດ້ຕົກແຕ່ງຫຍັງ ບໍ່ໄດ້ບອກວ່ານູ່ນນັ້ນນີ້ເດີ. ໂດຍ. ຊຸມເຈົ້າສ້າງແບບນັ້ນແບບນີ້ເດີ ຈັ່ງວ່າຊຸມເຈົ້າຢາກໄດ້ຢ່າງນີ້ ບໍ່ແມ່ນພີ່ນ້ອງເນາະ ນີ້ແບບຊີວິດຈິງຂອງຊຸມເຈົ້າ. ແມ່ນ. ມັນເປັນການສະແດງອອກຂອງຊຸມເຈົ້າເອງ ໃຫ້ຜູ້ໃຫຍ່ເພິ່ນເຫັນ ເຮົາກໍເລີຍເບິ່ງ ແລ້ວກໍກັບຜູ້ຫຼັກຜູ້ໃຫຍ່ເພິ່ນເນາະ ທີ່ວ່າ ແມ່ນ. ເພິ່ນກໍເບິ່ງ ຜູ້ໃຫຍ່ເພິ່ນເບິ່ງ ເພິ່ນກໍຊົດຊ່ວຍເຂົ້າມາ. ດີໃຈບໍ່ ຊິມີຂ່າວດີອີກ? ດີໃຈບໍ່? ດີໃຈ. ດີໃຈແລ້ວ. ດີໃຈບໍ່? ດີໃຈຫຼາຍ. ບໍ່ເຄີຍແບບວ່ານັ້ນບໍ່? ບໍ່ເຄີຍເລີຍ. ນອກຈາກເງິນນຳລູກນີ້ ເຄີຍໄດ້ເງິນນຳໃຜແດ່? ບໍ່ເຄີຍໄດ້ນຳໃຜ. ບໍ່ເຄີຍໄດ້ນຳໃຜເລີຍ. ບໍ່ເຄີຍບໍ່? ໂດຍ. ພີ່ນ້ອງເອີຍເນາະ ແມ່ນຫັ້ນແຫຼະເນາະ. ເພາະວ່າລາວກໍບໍ່ໄດ້ໄປທຳງານແບບວ່າ ຄຳຄືເຮົາເຮັດງານຢູ່ຖອກຢູ່ໄທ ຍັງວ່າເຄີຍໄດ້ເງິນໂບນົງໂບນັດນຳເຖົ້າແກ່ເນາະ. ແມ່ນ. ອັນນີ້ເຮັດໄຮ່ເຮັດນາ ໄດ້ເຂົ້າຫຼາຍ ມີປຸຍໃສ່ກໍໄດ້ເຂົ້າຫຼາຍ ຈັ່ງໄດ້ຫຼາຍ. ໂດຍ. ແມ່ນ. ບາງເທື່ອກໍບໍ່ກຸ້ມເຂົ້ານະ ປີໃດມັນໄດ້ໜ້ອຍກໍ ໄດ້ ໄດ້ຊື້ກິນໄດ້ສອງສາມສອບ. ກວ່າຊິຮອດຍາມເຂົ້າ. ມີແຕ່ວ່າຈັກໜ່ອຍແຫຼະ ຖ້າວ່າເຮົາຖ່າຍຄລິບນີ້ແລ້ວ ເຮົາໄປຖ່າຍຄລິບພໍ່ຈ່ອຍອີກຄລິບໜຶ່ງ ແລ້ວເຮົາເມືອໄປເຮືອນແມ່ຕູ້ແຫຼະ ແລ້ວເຈົ້າຖືແມັດໄປນຳຫຼັງເຮົາເດີ. ໂດຍ ໂດຍ. ຖືແມັດໄປນຳຫຼັງ ໄປແທກເບິ່ງອີກ ແລ້ວຊິເອົາເງິນໃຫ້ອີກກ່ອນພີ່ນ້ອງ. ລາງວັນໃຫ້ອີກ. ລາງວັນໃຫ້ເພິ່ນກ່ອນ. ເທົ່າໃດບາດນີ້ລາງວັນນະ? ຮະ? ເວົ້າກໍບໍ່ເປັນ ຢາກໄດ້ເງິນ ກໍພະຍາຍາມ ອັນ ພະຍາຍາມ ອວຍໄຊອວຍພອນໃຫ້ທາງຜູ້ໃຫຍ່ໃຈດີເພິ່ນເດີ. ໂດຍ ຊຸມເຈົ້າເບິ່ງຄລິບນຳວ່າ ແຕ່ລະຄົນ ແຕ່ລະຄົນນະ ເຂົາເຈົ້າອວຍໄຊອວຍພອນໃຫ້ແນວໃດ? ຮະ? ບໍ່ໄດ້ຄືແມ່ບັກເມີໄດ້ ຊຸມຂ້ອຍບໍ່ໄດ້ເບິ່ງຫຍັງ. ບໍ່ໄດ້ເຄີຍເບິ່ງບໍ່? ໂດຍ ທາງແມ່ເພິ່ນໃຫ້ມອບເງິນ 1000 ບາດ ໃຫ້ທາງອ້າຍປອນນີ້ ພີ່ນ້ອງເນາະ ເຄຍພື້ນທີ່. ຢູ່ເສີຍໆລູກ. ຢ່າດື້ເດີລູກເດີ ຢ່າດື້ເດີ. ດຽວກ່ອນ ດຽວກ່ອນ ນັ່ງຢູ່ກ່ອນ ນັ່ງຢູ່ກ່ອນ ນັ່ງລົງ ນົບມືເດີ. ນົບມືເດີ ນົບມືເດີ ນົບມືເດີ. ດຽວບ່າວຊິເອົາເງິນໃຫ້ເດີ. ນົບມືເດີ. ນີ້ເດີພີ່ນ້ອງ ເງິນ 1000 ບາດຂອງແມ່ຄິມເດີ ທີ່ວ່າມອບໃຫ້ທາງອ້າຍປອນນະ ອ້າຍປອນ ໄດ້ຮັບຮຽບຮ້ອຍແລ້ວເນາະ ອ້າຍປອນເນາະ. ເຈົ້າ ສະບາຍດີ. ໂດຍ ມີແຕ່ວ່າໃຫ້ອ້າຍປອນນີ້ ຂອບມຸກຂອບໃຈທາງແມ່ຄິມເພິ່ນ. ໂດຍ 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 ກໍຂອບມຸກຂອບໃຈທາງແມ່ຝາກເງິນໂອນເງິນມາໃຫ້ເນາະ ຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງ ຄວາມໄຂ້ຢ່າໃຫ້ມີ ຢ່າມາໃກ້ເພິ່ນເນາະ ຂໍໃຫ້ເພິ່ນລ່ຳເພິ່ນລວຍ. ເຈົ້າ ສະບາຍດີ. ໂດຍ ພະຍາຍາມເດີ ທາງເອື້ອຍມຸດ ໂດຍ ອັນທາງອັນ ເອື້ອຍລ່ຳ ເອື້ອຍລ່ຳເດ້. ເອົາ ລອງເບິ່ງ. ຂອບຄຸນເພິ່ນແດ່. ຂອບຄຸນ ຂອບຄຸນ ນົບມືຢູ່ລະນະ ໄວ້ຈັກໜ່ອຍ ມື້ໜ້າມື້ໃນຊື້ເຂົ້າຕົ້ມຂະໜົມມາຕ້ອນນະ. ນົບມືແດ່ ບັກຫຼານລຽນ. ຂອບຄຸນແມ່ທີ່ໃຈດີມາອັນ ສົ່ງເງິນມາໃຫ້ ເວົ້າ ແລ້ວ ເວົ້າດີໆ. ຂອບມຸກຂອບໃຈ ຂອບໃຈເພິ່ນ ທາງແມ່ຄິມຫຼາຍໆເດີ ທາງແມ່ຄິມຫຼາຍໆເດີ ທີ່ວ່າໂອນເງິນມາໃຫ້ເນາະ ໃນຄອບຄົວຂອງ ທີ່ວ່າໂອນເງິນມາໃຫ້ຄອບຄົວຂອງ ທາງເຈົ້າຫັ້ນແຫຼະ ຂອງຂ້ອຍ. ໂດຍ ກໍໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍເນາະ ໃຫ້ລ່ຳໃຫ້ລວຍ. ນີ້ແຫຼະພີ່ນ້ອງເນາະ ກໍປະມານນີ້ແຫຼະ ເພິ່ນຍັງອວຍພອນບໍ່ເກັ່ງ ດຽວບ່າວວຽງຊິອວຍພອນໃຫ້ເພິ່ນເອງເນາະ. ຕື່ນເຕັ້ນບໍ່? ຕື່ນເຕັ້ນ ດີໃຈຫຼາຍ. ໂອ້ ດີໃຈຫຼາຍ. ເວົ້າຈົນບໍ່ເປັນ ເວົ້າຈົນບໍ່ຖືກ. ບໍ່ເຄີຍໄດ້ເງິນເພິ່ນມາຊ່ອຍເຫຼືອ. ໂອ້ ໂດຍ ແຕ່ວ່ານີ້ມັນດີໃຈຈົນ ເວົ້າບໍ່ຖືກ ແບບວ່າເວົ້າບໍ່ກະຖືກ ຈົນວ່າສັ່ນເບິດດຽວນີ້. ໂດຍ ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ ມີແຕ່ວ່າ ຄືເຮົາເວົ້າຫັ້ນແຫຼະພີ່ນ້ອງເອີຍ ຂອບໃຈເພິ່ນນະ ກໍຂອບໃຈຊຸມຂ້ອຍນຳ ແຕ່ລະເທື່ອເດີ ທັງ FC ນຳເນາະ ໂດຍ ຂໍໃຫ້ເພິ່ນສຸຂະພາບແຂງແຮງ. ຈື່ຢູ່ບໍ່ ແຕ່ລະຄົນ ແຕ່ລະຄົນເຂົ້າມາຫານະ? ຢ່າໄດ້ຄວາມໄຂ້ໃຫ້ມີ ຂໍໃຫ້ລ່ຳ ຂໍໃຫ້ລວຍ ທັງ FC ເນາະ. ໂດຍ ເຈົ້າ ສະບາຍດີ. ຜູ້ຈື່ຜູ້ບໍ່ຈື່ເນາະ ຕ້ອງຈື່ຊື່ທຸກຄົນໄດ້ເຂົ້າມາຫາ. ໂດຍ ໂດຍ ເອົາ ສະບາຍດີ. ເຈົ້າ ສະບາຍດີ. ໂອເຄເດີ ສະເດີ ເຈົ້າ ໄປຫາເຮັດວຽກເຮັດງານເນາະ. ໂດຍ ໂດຍ ໂອເຄ ໂອເຄ ພີ່ນ້ອງເອີຍ ແລ້ວແຫຼະ ຍັງຊິເອົານັ້ນກ່ອນ ເອົາເງິນ ພີ່ນ້ອງເອີຍເນາະ ກໍຊິປະມານນີ້ແຫຼະພີ່ນ້ອງເອີຍ. ທາງບ່າວວຽງກໍໄດ້ທຳໜ້າທີ່ເນາະ ໃຫ້ທັງສອງແມ່ພີ່ນ້ອງເອີຍເນາະ ມື້ນີ້ ແຕ່ວ່າເປັນຄົນລະຄລິບພີ່ນ້ອງເອີຍເນາະ. ນີ້ແຫຼະເຮືອນຊານລານແປ້ນຂອງເພິ່ນເນາະ ຖ້າວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆ FC ເບິດສູ່ຜູ້ສູ່ຄົນເນາະ ພຽງເນາະ ທັງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດພີ່ນ້ອງເອີຍ. ດຽວອັນບ່າວວຽງຊິຂໍຈົບຄລິບໄວ້ກ່ອນເນາະ ແພນກ້ອງມາຫາຕົວເອງກ່ອນພີ່ນ້ອງເອີຍເນາະ. ສະບາຍດີ FC ເທື່ອໜຶ່ງ. ກ່ອນອື່ນເຮົາກໍຂໍຂອບອົກຂອບໃຈເນາະ ທັງແມ່ຄິມ ແລ້ວກະແມ່ຢູ່ທາງອອສເຕຣເລຍເນາະ ເຖິງເນາະ ທີ່ວ່າມອງເຫັນເນາະພີ່ນ້ອງ ໃນຄວາມດີຂອງອ້າຍປອນ ແລ້ວກະທາງເອື້ອຍລ່ຳເພິ່ນເນາະ ເຖິງເນາະ ທີ່ວ່າສົ່ງເງິນສົ່ງຄຳມາໃຫ້ ແລ້ວກະຂໍຂອບອົກຂອບໃຈຫຼາຍໆ. ຂໍໃຫ້ແມ່ຢູ່ດີມີແຮງເນາະ ປາສະຈາກໂລກໄພໄຂ້ເຈັບທັງຫຼາຍທັງປວງເນາະ. ທີ່ວ່າໃຫ້ລູກເປັນສະພານບຸນໃນເທື່ອນີ້ ກໍຂໍຂອບອົກຂອບໃຈແມ່ຫຼາຍເນາະ. ທຸກສິ່ງທຸກຢ່າງທີ່ວ່າແມ່ໄວ້ເນື້ອເຊື່ອໃຈທາງບ່າວວຽງ ກໍບ່າວວຽງເອງກໍບໍ່ມີຫຍັງຈະຕອບແທນແມ່ທັງສອງເນາະ ມີແຕ່ຄຳອວຍໄຊອວຍພອນເນາະ. ຂໍໃຫ້ແມ່ພົບເຈີແຕ່ສິ່ງດີໆເດີແມ່ເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ແບນມືມາໃຫ້ໄດ້ແກ້ວມະນີໂຊດເດີ. ໂພດຮ້າຍຢ່າມາພານເດີແມ່ເດີ ພານຮ້າຍຢ່າມາບຽດ ອາຍຸໝັ້ນຂວັນຍືນ ສາທຸເນາະແມ່ເນາະ.